ວັນທີ 18 ພຶດສະພາ 2026 ນີ້, ແຂວງຫົວພັນໄດ້ເປີດງານວາງສະແດງສິນຄ້າເຄື່ອງປ່າຂອງດົງ ແລະ ຕະຫຼາດສີຂຽວ ຄັ້ງທີ 1 ປະຈຳປີ 2026 ຂຶ້ນຢູ່ທີ່ສວນແກ້ວຫຼັກເມືອງ ເມືອງຊຳເໜືອ ແຂວງຫົວພັນ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ພອນສຸກ ອິນທະວົງ ປະທານຄະນະກຳມະການປົກຄອງແຂວງຫົວພັນ, ມີບັນດາທ່ານການນຳແຂວງ, ການນຳເມືອງ, ພະແນກການ, ກົມກອງ, ອົງການຈັດຕັ້ງສາກົນ, ກຸ່ມການຜະລິດກະສິກຳ, ຫົວໜ່ວຍທຸລະກິດ, ມວນຊົນພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ທ່ານ ຄຳແກ້ວ ອຸ່ນອະນົງນຸດ ປະທານສະພາການຄ້າ ແລະ ອຸດສາຫະກຳແຂວງຫົວພັນ ກ່າວໃນພິທີເປີດວ່າ, ການຈັດງານໃນຄັ້ງນີ້ແມ່ນເພື່ອສົ່ງເສີມການນຳໃຊ້ເຄື່ອງປ່າຂອງດົງແບບຍືນຍົງ, ສ້າງໂອກາດໃຫ້ກຸ່ມຜູ້ຜະລິດ ແລະ ຊຸມຊົນໄດ້ນຳສະເໜີ ແລະ ຈຳໜ່າຍສິນຄ້າ, ສົ່ງເສີມການລົງທຶນ ແລະ ການຕະຫຼາດສິນຄ້າເຄື່ອງປ່າຂອງດົງ ແລະ ສິນຄ້າຜະລິດຕະພັນຕ່າງໆ ທີ່ເປັນສິນຄ້າໂອທັອບ, ທັງເພີ່ມໂອກາດໃນການພັດທະນາສິນຄ້າໃຫ້ມີມາດຕະຖານ ແລະ ສາມາດແຂ່ງຂັນໃນລະດັບສາກົນໄດ້, ພ້ອມທັງສົ່ງເສີມ ແລະ ອະນຸລັກປົກປັກຮັກສາຊັບພະຍາກອນທຳມະຊາດ ແລະ ປ່າໄມ້ໄວ້ໃຫ້ຍືນຍົງ. ເຊິ່ງພາຍໃນງານປະກອບມີຫ້າກິດຈະກຳ ເຊັ່ນ ການຈັດສຳມະນາ ແລະ ສົນທະນາກ່ຽວກັບການພັດທະນາຍົກລະດັບສິນຄ້າເຄື່ອງປ່າຂອງດົງ, ການສາທິດການແປຮູບສິນຄ້າ ແລະ ການນຳໃຊ້ຜະລິດຕະພັນ, ການເຊື່ອມຕໍ່ການຄ້າລະຫວ່າງຜູ້ຜະລິດ ແລະ ຜູ້ຊື້, ການສະແດງສິລະປະວັນນະຄະດີ ແລະ ການສ້າງຄວາມບັນເທີງໃນຍາມຄ່ຳ, ກິດຈະກຳສົ່ງເສີມກິລາ ເຊື່ອມໂຍງກັບການທ່ອງທ່ຽວ ແລະ ອາຫານພື້ນເມືອງ. ໂດຍງານຄັ້ງນີ້ມີບູດສິນຄ້າມາວາງສະແດງທັງໝົດ 70 ກວ່າບູດ, ລວມມີທັງບ້ານເປົ້າໝາຍຂອງໂຄງການ ແລະ ກຸ່ມຜະລິດທົ່ວໄປ ທີ່ໄດ້ຕົບແຕ່ງບູດດ້ວຍຜະລິດຕະພັນໄມ້ໄຜ່, ເຊິ່ງຈະໄດ້ຈັດເປັນເວລາ 5 ວັນ, ເລີ່ມແຕ່ວັນທີ 18 ເຖິງ 22 ພຶດສະພາ 2026 ຈຶ່ງຈະໄດ້ອັດລົງ. ງານວາງສະແດງສິນຄ້າເຄື່ອງປ່າຂອງດົງ ແລະ ຕະຫຼາດສີຂຽວແຂວງຫົວພັນ ຄັ້ງທີ 1 ປະຈຳປີ 2026 ນອກຈາກການວາງສະແດງ ແລະ ນຳສະເໜີສິນຄ້າແລ້ວ, ຈຸດເດັ່ນທີ່ສຳຄັນຄືງານສຳມະນາ ແລະ ສົນທະນາກ່ຽວກັບການພັດທະນາຍົກລະດັບສິນຄ້າເຄື່ອງປ່າຂອງດົງ, ໂດຍກຳນົດມີຫຼາຍຫົວຂໍ້ ເປັນຕົ້ນແມ່ນ ໃຫ້ຄວາມຮູ້ກ່ຽວກັບສິນຄ້າເຄື່ອງປ່າຂອງດົງ, ການຍົກລະດັບຄຸນນະພາບສິນຄ້າໃຫ້ໄດ້ມາດຕະຖານແກ່ຜູ້ບໍລິໂພກ ຈາກຜູ້ຊ່ຽວຊານທີ່ໄດ້ຊະນະເລີດຈາກການແຂ່ງຂັນນະວັດຕະກຳຕ່ອງໂສ້ມູນຄ່າເພີ່ມ ຈາກໂຄງການໂປຣເພີບ ເຊັ່ນວ່າ ເຫັດກໍແຫຼງ, ການລ້ຽງເຜິ້ງໃສ່ສວນກາເຟ, ການນຳໃຊ້ຊັບພະຍາກອນທຳມະຊາດແບບຍືນຍົງ ຈາກບໍລິສັດຢູ່ແຂວງຫົວພັນ, ຫົວຂໍ້ເສດຖະກິດເອກະລາດເປັນເຈົ້າຕົນເອງ, ນະວັດຕະກຳ AI ຍຸກໃໝ່ ຈາກພາກທຸລະກິດຜູ້ທີ່ມີປະສົບການຈາກນະຄອນຫຼວງວຽງຈັນ, ນະໂຍບາຍ ແລະ ຍຸດທະສາດການສົ່ງເສີມການສ້າງມູນຄ່າເພີ່ມຂອງເຄື່ອງປ່າຂອງດົງ, ການມີສ່ວນຮ່ວມຂອງສະມາຄົມໄມ້ປ່ອງ, ກຸ່ມຜະລິດຕໍ່ກັບນະໂຍບາຍ ແລະ ການບໍລິການຈາກພາກລັດ ແລະ ສະມາຄົມ ແລະ ຫົວຂໍ້ຜະລິດຕະພັນການບໍລິການຂອງທະນາຄານ ເພື່ອເຂົ້າເຖິງສິນເຊື່ອໃນການຂະຫຍາຍຕະຫຼາດຖານລູກຄ້າ ໃຫ້ກຸ່ມຜະລິດ ແລະ ຫົວໜ່ວຍທຸລະກິດຂະໜາດນ້ອຍ ແລະ ກາງ ໄດ້ເຂົ້າເຖິງບໍລິການສິນເຊື່ອທະນາຄານຢ່າງທົ່ວເຖິງ.